ຍິນດີຕ້ອນຮັບເຂົ້າສູ່ Vigo Talk EP 4. ໃນມື້ນີ້ວັນທີ 16 ເດືອນ 12 2022 ທາງເພຈຊື່ດັງໂທລະໂຄ່ງໄດ້ຂຶ້ນຫົວຂໍ້ກ່ຽວກັບອັດຕາເງິນເຟີ້ຂອງລາວ ມາຈາກບົດລາຍງານຂອງທະນາຄານພັດທະນາອາຊີ ຫຼືວ່າ ADB ດ້ວຍຫົວຂໍ້ທີ່ວ່າ ອັດຕາເງິນເຟີ້ໃນລາວຈະສະເລ່ຍຢູ່ທີ່ 23% ໃນປີນີ້ ກ່ອນຈະຫຼຸດລົງເປັນ 10% ໃນປີ 2023. ທະນາຄານພັດທະນາອາຊີໄດ້ເຜີຍແຜ່ບົດລາຍງານຄາດຄະເນການພັດທະນາໃນອາຊີ ຫຼືວ່າ ADO ປະຈຳປີ 2022 ໃນວັນທີ 14 ເດືອນ 12 ຜ່ານມາ, ໂດຍລະບຸວ່າ ADB ຍັງຄົງຮັກສາການຄາດຄະເນການເຕີບໂຕທາງດ້ານເສດຖະກິດຂອງ ສປປ ລາວໄວ້ຄືເກົ່າ. ADB ລະບຸວ່າ ອັດຕາເງິນເຟີ້ຍັງຈະສືບຕໍ່ເພີ່ມຂຶ້ນໃນເສດຖະກິດວ່າເອເຊຍ ແລະ ປາຊີຟິກ ຈາກລາຄາພະລັງງານ ແລະ ອາຫານທີ່ສູງຂຶ້ນ ອັນເນື່ອງມາຈາກຜົນກະທົບຂອງຄວາມຂັດແຍ່ງລະຫວ່າງຣັດເຊຍ ແລະ ຢູເຄຣນ. ເຖິງແມ່ນວ່າລາຄາພະລັງງານ ແລະ ລາຄາອາຫານຈະຫຼຸດລົງແດ່ແລ້ວ, ແຕ່ກໍຍັງສູງກວ່າກ່ອນທີ່ຈະເກີດຄວາມຂັດແຍ່ງ. ແນວໃດກໍດີ, ທາງ ADB ຄາດວ່າອັດຕາເງິນເຟີ້ທີ່ເພີ່ມຂຶ້ນໃນໄລຍະຜ່ານມາ ມັນເປັນພຽງໄລຍະສັ້ນເທົ່ານັ້ນ, ເພາະທະນາຄານກາງຂອງແຕ່ລະປະເທດທົ່ວໂລກໄດ້ພະຍາຍາມຕໍ່ສູ້ກັບພາວະເງິນເຟີ້ຢ່າງເອົາຈິງເອົາຈັງໃນປັດຈຸບັນນີ້. ທ່ານ ໂຊໂນມິ ຕານາກະ ຜູ້ຕາງໜ້າ ADB ປະຈຳ ສປປ ລາວ ກ່າວວ່າ ມັນມີຄວາມສຳຄັນທີ່ໃຫ້ມີຄວາມພະຍາຍາມປະສານງານໃນການແກ້ໄຂຜົນກະທົບຈາກການອ່ອນຄ່າຂອງເງິນຕາຕໍ່ອັດຕາເງິນເຟີ້ພາຍໃນປະເທດ, ໂດຍສະເພາະແມ່ນຕໍ່ລາຄາອາຫານ ແລະ ນ້ຳມັນເຊື້ອໄຟ, ເນື່ອງຈາກການເໜັງຕີງຂອງລາຄາສິນຄ້າເຫຼົ່ານີ້ສ້າງຜົນກະທົບຕໍ່ປະຊາຊົນ, ໂດຍສະເພາະຜູ້ທີ່ທຸກຍາກ. ໃນບົດລາຍງານດັ່ງກ່າວຍັງລະບຸຕື່ມອີກວ່າ ຕະຫຼາດພັນທະບັດລັດຖະບານ ສະກຸນເງິນທ້ອງຖິ່ນ ກໍຄືສະກຸນເງິນກີບຂອງລາວ ທີ່ເກີດໃໝ່ນີ້ຖືວ່າເປັນສິ່ງທີ່ດີ ເພາະສາມາດສ້າງຄວາມເຂັ້ມແຂງໃຫ້ແກ່ການຟື້ນຟູເສດຖະກິດ ແລະ ຍັງສາມາດຮັບມືຕໍ່ການປ່ຽນແປງດ້ານອັດຕາແລກປ່ຽນໄດ້ນຳອີກ.